ບຸນນະມັດສະການພະພຸດທະສັກສິດເດືອນສາມເພັງ ຢູ່ທີ່ບ້ານງົວແດງ ເມືອງຊະນະສົມບູນ ແຂວງຈຳປາສັກ. ອັນນີ້ກໍຄືພະອາຈານສຸດມະນີ ແກ້ວບຸດດາ ເຈົ້າອະທິການວັດບ້ານງົວແດງ. ນີ້ກໍຄືຍາທ່ານຊາເຕ້ຍ ມີປູ່ຄຳຟອງ ແລະກໍພໍ່ແມ່ຄູບາອາຈານທີ່ໄດ້ເດີນທາງມາຮ່ວມໃນງານ ທີ່ໄດ້ມາຮ່ວມບຸນທັງຫຼາຍ ຂໍໃຫ້ຢູ່ດີມີແຮງ ບຸນຄ້ຳບຸນຊູ ໄຂ້ເຈັບປາສະຈາກໂລກໄພໄຂ້ເຈັບນານາປະການ ບໍ່ວ່າຊິເປັນການນຳຂັ້ນເມືອງ ຂັ້ນແຂວງ ຂັ້ນກຸ່ມ ຂັ້ນບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ຂໍຈົ່ງມີຄວາມສຸກ ຄວາມຈະເລີນ ມັ່ງຄັ່ງສົມບູນພູນສຸກ ທຸກທິພາລາຕີການດ້ວຍເທີ້ນ. ເອົາ ຕໍ່ໄປກໍແມ່ນເບິ່ງບັນຍາກາດພ້ອມໆກັນເລີຍ. ຕະຕິຍຳປິທຳມັງສະລະນັງ ກັດໂທ ວິຊາຈາລະນະສຳປັນໂນ ສຸກະໂຕ ໂລກະວິທູ ອະນຸດ ສານັງ ພຸດໂທ ພະຄະວາຕິ ພຸດທັງ ຊີວິຕັງ ໂຕ ປະຕິກັນ ຍັນຕະ